ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ທຸກທ່ານ ທີ່ໃຫ້ກຽດຕິດຕາມຮັບຊົມ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງອີກແລ້ວພີ່ນ້ອງ. ມື້ນີ້ຈະມາຖ່າຍພາບພີ່ນ້ອງ ໃນອ່າງນ້ຳເທີນເຮົາ ອາກາດປ່ຽນແປງຕະຫຼອດພີ່ນ້ອງ ປ່ຽນແປງຕະຫຼອດເດີ ຢູ່ເມືອງນາກາຍເຮົາເດີ ເພາະວ່າມັນຢູ່ໃກ້ອ່າງນ້ຳໃຫຍ່ພີ່ນ້ອງ. ປະມານສອງມື້ ລົມແຮງພີ່ນ້ອງ ມື້ທີສາມ ມື້ທີສີ່ໄປກໍມີຝົນຕົກພີ່ນ້ອງ. ອາກາດບ້ານເຮົາມັນບໍ່ສະໝ່ຳສະເໝີພີ່ນ້ອງ ເພາະວ່າມັນຢູ່ໃກ້ອ່າງນ້ຳເທີນ ອ່າງນ້ຳໃຫຍ່ ມັນເລີຍພາໃຫ້ອາກາດປ່ຽນແປງຕະຫຼອດເວລາ. ຢູ່ໄກນ້ຳເດ້ພີ່ນ້ອງເອີຍ ບ່ອນໄກນ້ຳມັນ ອາກາດມັນກໍຈະຄົງທີ່ຫຼາຍກວ່າຢູ່ອ່າງນ້ຳໃຫຍ່ຂອງເຮົານີ້ ອາກາດມັນກໍບໍ່ປົກກະຕິພີ່ນ້ອງ. ເພາະວ່າ ຖ້າສົມມຸດວ່າພາຍຸເຂົ້າມານີ້ ປະມານມື້ສາມມື້ສີ່ມື້ຂ້າງໜ້າ ມັນຈະມາຮອດກ່ອນພີ່ນ້ອງ ຮອດກ່ອນ ຮອດໄວກວ່າ ເພາະວ່າມັນເປັນອ່າງນ້ຳໃຫຍ່ ອາຍນ້ຳມັນຈະພາໃຫ້ອາກາດປ່ຽນແປງ. ແຕ່ເກົ່າກໍບໍ່ມີພີ່ນ້ອງ ບໍ່ມີແບບນີ້ ເພາະວ່າເຮົາມັນອັດນ້ຳມາແລ້ວ ມັນກໍເລີຍປ່ຽນແປງໄວວາ. ພາພີ່ນ້ອງມາເບິ່ງ ເມື່ອວານນີ້ຝົນຕົກ ຝົນຕົກໜັກເມື່ອວານ ມື້ນີ້ຝົນເຊົາ ກໍເລີຍພາໃຫ້ລົມແຮງມື້ນີ້ ກໍ່ຕົວມາແລ້ວ ລົມເລີ່ມແຮງແລ້ວພີ່ນ້ອງ. ນີ້ແຫຼະ ໃນການປ່ຽນແປງສະພາບອາກາດຢູ່ບ້ານເຮົາ ມັນບໍ່ຄົງທີ່ພີ່ນ້ອງ. ນີ້ແຫຼະ ທີ່ຈິງອັນນີ້ເປັນທ່ານັ້ນພີ່ນ້ອງ ທ່າບ່ອນຈອດເຮືອ ເປັນຂ້າງເຮືອນເຂົາ. ບັດນີ້ຊິມາພາພີ່ນ້ອງໄປເບິ່ງທາງທ່າໂຮງຮຽນພີ່ນ້ອງ. ອັນນີ້ເປັນທ່າບ້ານ ພາພີ່ນ້ອງໄປເບິ່ງທາງທ່າໂຮງຮຽນ ວ່າຊິເປັນແນວໃດ. ຖ່າຍພາບໄປ ເວລາຄ່ອຍຄ່ຳລົງແລງພີ່ນ້ອງ 4 ໂມງ 4 ໂມງປາຍເນາະ. ນີ້ແຫຼະ ພຸ້ນລະຊິເລາະຂຶ້ນໄປທາງພຸ້ນເລີຍພີ່ນ້ອງ ທາງໂຮງຮຽນພຸ້ນ. ອັນນີ້ເປັນເຮືອນພັກຄູ ເຮືອນພັກຄູເດີພີ່ນ້ອງເດີ ນີ້ເດີ. ຖ້າເວລາຄູສອນເພິ່ນມາ ເພິ່ນຈະພັກຢູ່ນີ້ ເປັນເຮືອນພັກ ຫໍພັກກໍແມ່ນພີ່ນ້ອງ. ບ້ານເຮົາເອີ້ນເຮືອນພັກ ຫໍພັກ ເຮືອນພັກເນາະ. ເອີ ມາເບິ່ງໂຮງຮຽນ ໂຮງຮຽນບ້ານສະມາ. ເບິ່ງເດັກຊິງພີ່ນ້ອງ ເດັກຊິງ ນ້ອຍໆ ຊ່ຳນີ້ກໍຍັງເປັນຂີ່ລົດແລ້ວນີ້. ໂອ້ ເກັ່ງ ເກັ່ງ ພຸ້ນ ລະບົບຫົວສີດພີ່ນ້ອງ. ໂອ້ ມີຫົວສີດພີ່ນ້ອງ. ດຶງມອດ ດຶງຢູ່ນີ້ເນາະນີ້. ໂດຍອາຈານ. ໂອ້ ພຸ້ນ. ໂອ້ຍ ບ່ອນອັນນັ້ນເດ້ພີ່ນ້ອງ ກະແຈ. ໂອ້ ຕາຍ ຕາຍ ກະແຈ ກະແຈ ໂຫດເນາະ ໂຫດ. ໂອ້ ຄັກ ຄັກ ຄັກ. ໄປເບິ່ງໂອ່ງນ້ຳພີ່ນ້ອງ ໂອ່ງນ້ຳຢູ່ໂຮງຮຽນບ້ານໂສມາ. ພາພີ່ນ້ອງເບິ່ງ ນີ້ລະ ຢູ່ບ້ານເຮົາມີໂອ່ງນ້ຳເດີພີ່ນ້ອງເດີ ໂຮງຮຽນເດີ. ເພິ່ນ ໂຄງການນ້ຳເທີນ 2 ເພິ່ນເຮັດໃຫ້ ເພິ່ນເຮັດໃຫ້ສະດວກສະບາຍໃນການເອົານ້ຳເຂົ້າໃສ່ຮ່ອງນ້ຳ ນີ້ ຮ່ອງນ້ຳຢູ່ນີ້ ເພິ່ນເຮັດໃຫ້ສະດວກສະບາຍພີ່ນ້ອງເອີຍ ເພິ່ນຈັດສັນໃຫ້ເປັນລະບົບ ເປັນລະບົບຢ່າງດີພີ່ນ້ອງ ທາງໂຄງການເພິ່ນກໍເອົາໃຈໃສ່ພີ່ນ້ອງ ນີ້ ຫ້ອງນ້ຳ ຫ້ອງນ້ຳໂຮງຮຽນປະຖົມ ນີ້ແຫຼະ ອັນນີ້ໂຮງຮຽນ ໄປເບິ່ງທາງຫຼັງໂຮງຮຽນພີ່ນ້ອງ ເພາະວ່ານ້ຳໃກ້ຈະຮອດລະ ອັນຕອນແຕ່ເກົ່າຫັ້ນ ນ້ຳມັນຂຶ້ນເກືອບຮອດຫົວພີ່ນ້ອງ ແຕ່ວ່າທາງໂຄງການເພິ່ນ ທາງເມືອງ ທາງແຂວງເພິ່ນເປັນຫ່ວງເປັນໃຍພີ່ນ້ອງ ຢ້ານນ້ຳກັດເຊາະ ເພິ່ນກໍເລີຍຈ້າງບໍລິສັດມາເຮັດອັນກັນເຈື່ອນພີ່ນ້ອງ ນີ້ ນີ້ເພິ່ນຈະເຮັດຄູຂຶ້ນໄປ ເອົາຫີນມາຖອກກັນເຈື່ອນ ເພິ່ນເປັນຫ່ວງເປັນໃຍ ຢ້ານມັນກັດເຊາະໂຮງຮຽນ ແລ້ວກໍເອົາຕາໜ່າງລ້ອມພີ່ນ້ອງ ເພາະວ່າປ້ອງກັນເດັກນ້ອຍ ຢ້ານລົງນ້ຳລົງໃນ ເພິ່ນກໍເປັນຫ່ວງເປັນໃຍນຳລູກນຳຫຼານ ນີ້ລະເພິ່ນສ້າງໃຫ້ ໂອ້ ຄັກພີ່ນ້ອງ ແຕ່ເກົ່າ ແຕ່ຢູ່ບ້ານເກົ່າ ແຕ່ກ່ອນແຕ່ກີ້ບໍ່ມີເດີພີ່ນ້ອງເດີ ໂຮງຮຽນແບບນີ້ ມີແຕ່ໂຮງຮຽນໄມ້ໄຜ່ພີ່ນ້ອງ ສັບຟາກມາແລ້ວກະເອົາຟາກຫັ້ນເລີຍເຮັດໂຕະ ຟາກໄມ້ໄຜ່ ແຕ່ສະໄໝຂ້ອຍຮຽນ ສະໄໝຂ້ອຍຍັງຮຽນຢູ່ບ້ານເກົ່າ ສັບຟາກພີ່ນ້ອງ ສັບຟາກມາສອງແຜ່ນ ໜີບກັນ ແລ້ວກະປູກເອົາໄມ້ໄຜ່ເຮັດຂາມັນ ຂາໂຕະບ່ອນຂຽນໜັງສື ແຕ່ສະໄໝດຽວນີ້ ໂອ້ຍ ສະບາຍນີ້ ໂອ້ ໂຮງຮຽນກະບັກຍາວໆ ພີ່ນ້ອງ ໄລຍະ 30-40 ແມັດພຸ້ນ ໂຮງຮຽນຫ້າຫ້ອງ ນີ້ ຖ້າເດີ່ນໂຮງຮຽນ ຫຼັງໂຮງຮຽນພີ່ນ້ອງ ຢູ່ອ່າງນ້ຳເທີນ ຊົມວິວງາມໆ ຢູ່ນີ້ພີ່ນ້ອງ ນີ້ ເພິ່ນເຮັດກັນເຈື່ອນໃຫ້ລຽບຮ້ອຍ ເພື່ອປ້ອງກັນ ອັນນີ້ເພິ່ນປ້ອງກັນສັດພີ່ນ້ອງ ເປັນງົວເປັນຄວາຍ ບໍ່ໃຫ້ເຂົ້າລົບກວນໂຮງຮຽນ ນີ້ງົວມັນກໍຈະຢູ່ທາງນອກພີ່ນ້ອງ ອັນນີ້ເປັນເຮືອນຮົ່ມພີ່ນ້ອງ ເຮືອນຮົ່ມ ເປ່ເພໄປແລ້ວພີ່ນ້ອງ ບໍ່ໄດ້ບຳລຸງມັນ ເປ່ເພໄປແລ້ວ ເພິ່ນສ້າງມ້ຽນໃຫ້ແລ້ວ ແຕ່ວ່າມັນດົນແລ້ວພີ່ນ້ອງ ມັນກໍເລີຍເປ່ເພ ນີ້ແຫຼະ ເດີ່ນໂຮງຮຽນ ຫຼັງໂຮງຮຽນພີ່ນ້ອງ ອັນນີ້ເປັນອ່າງນ້ຳເທີນ ພຸ້ນວິວ ລົມແຮງມື້ນີ້ ທອງມາແລ້ວພີ່ນ້ອງ ຂຶ້ນນ້ຳມາແລ້ວ ທາງພຸ້ນເປັນບ້ານທ່າຫຼັງ ມື້ນີ້ກໍຄຶ້ມຢູ່ພີ່ນ້ອງ ຄືຢາກຝົນນີ້ ອາກາດນີ້ກໍບໍ່ຄ່ອຍຈະດີມື້ນີ້ ອາກາດບໍ່ຄ່ອຍຈະດີປານໃດ ເພາະວ່າຍັງມີບົດຝົນບົດລົມຢູ່ ນີ້ທາງໜ້າໂຮງຮຽນ ເດີ່ນໂຮງຮຽນກໍຄັກພີ່ນ້ອງ ເດີ່ນໂຮງຮຽນກໍງາມພີ່ ອະນາໄມຢ່າງດີພີ່ນ້ອງ ເອົາ ເຂົ້າໄປເລາະເບິ່ງພີ່ນ້ອງ ເບິ່ງເຂົາເຈົ້າສ້າງມອງ ສ້າງມອງຫວຽດ ໄປຍ່າງໄປເບິ່ງນຳກັນພີ່ນ້ອງ ເພາະວ່າເພິ່ນຕອນແລງເພິ່ນໄປເປາະ ຕອນເຊົ້າໄປເປາະ ຕອນແລງມາແລ້ວກະສ້າງ ໃຈມອງ ເຫັນຊິເວົ້າກັນ ໂອ້ ຕຸ້ຍດີພີ່ນ້ອງ ງົວນີ້ ໂຕງໍງົວ ພີ້ມີລົດເຂັນອີກພີ່ນ້ອງ ລໍ້ຍຸ ລໍ້ຍູ້ນີ້. ໂອ້ ລາວເຮັດສວນຜັກພີ່ນ້ອງ ສວນຜັກປູກກິນເອງພີ່ນ້ອງເອີຍ. ເພິ່ນປູກກິນເອງເດີພີ່ນ້ອງເດີ. ເອົາມາເລາະເບິ່ງທາງນີ້ພີ່ນ້ອງ ມາເລາະເບິ່ງຄົນແຖວນີ້ກ່ອນ ວ່າຊິຄົນຢູ່ບໍ່ຢູ່ນີ້. ນີ້ຄົນຜີບ້າພີ່ນ້ອງ ເບິ່ງເດີ ເບິ່ງເດີ ຄົນຜີບ້າອີກ. ມັນສຽງຫົວມັນຕ່າງໝູ່ເດ້ພີ່ນ້ອງເອີຍ. ເອີຍ ພຸ້ນ ພີ່ເວວພີ່ນ້ອງນີ້ ເຫັນບໍ່ນະ ຄົນບ້າ ຄົນບ້າເດີພີ່ນ້ອງເດີ. ໂອ້ ງົວເປັນບາດ ເປັນຕຸ່ມ ເປັນຕຸ່ມ ງົວເປັນຕຸ່ມພີ່ນ້ອງ. ໂອ້ ມາເກັບພາບເອົາຫົວໜ້າເພິ່ນ ເບິ່ງຄັກແລ້ວ ມັນບ້າໂທລະສັບເດີ ບັງເດີ ວິຊາມັນ ມັນເຫງົາພີ່ນ້ອງ ມັນບ້າໂທລະສັບແຮງແລ້ວ ຫາປາບໍ່ໄດ້ລະເຫງົາມັນ. ເບິ່ງ ເບິ່ງກ່ອນ ມັນເຊື່ອງປາເດ້ບັກຫັ້ນ ເອົາ ບ້າໂທລະສັບແຮງແລ້ວ ຜູ້ດຽວຄົນຈົນເຈື່ອ. ນີ້ ດຽວຄົນຈົນເຈື່ອແລ້ວ. ໂອ້ ມັນເຫງົາເນາະ ບໍ່ໄດ້ປາເນາະອ້າຍ. ໂອ້ ມາແລ້ວ ບັກອະເດ ບ້າໂທລະສັບ. ເອົາເບິ່ງ ເອົາເບິ່ງ ເອົາພີ່ນ້ອງ ສອງຄົນຈຸ່ມຢູ່ນຳກັນ. ກ້ອງນີ້ປັບໄດ້.